ສະບາຍດີເດີພີ່ນ້ອງ ໝົດທຸກຜູ້ທຸກຄົນ. ໂອນກໍຈະມາຕຽມເຮັດກັບເຂົ້າໃຫ້ລູກພີ່ນ້ອງ. ວ່າແມ່ນໝາກເຜັດ ຈະຄືບໍ່ໃຫ້ເຮົາຕຳ? ບໍ່ ເຮັດເອງກໍໄດ້. ກະເພົາໄກ່ພີ່ນ້ອງ. ລະລາຍໃນໄກ່. ໃສ່ກະເພົາລົງ. ອັນນີ້ກັບຂ້າວນ້ອງບອນພີ່ນ້ອງ ກັບກະເພົາໄຂ່ດາວ. ອັນນີ້ກໍຄືທີ່ໂອນເຮັດແລ້ວຮຽບຮ້ອຍພີ່ນ້ອງ ເປັນກະເພົາໄກ່ໃສ່ຮອດດອກເດີພີ່ນ້ອງເດີ ໃສ່ໄສ້ກອກ. ເຂົ້າໜຽວນຳພີ່ນ້ອງເອີຍ ເຂົ້າໜຽວໜຶ້ງເອົາໜ້ອຍໜຶ່ງພີ່ນ້ອງ ພໍໄດ້ປ້ອນອອໂຕ້ເດີພີ່ນ້ອງເດີ. ເພາະວ່າຮູ້ສຶກວ່າລາວກິນເຂົ້າອັນເຊົ້ານະ ລາວກິນບໍ່ຫຼາຍປານໃດເນາະພີ່ນ້ອງເນາະ ເລີຍໜຶ້ງເຂົ້າໜຽວນີ້ແຫຼະໃຫ້ລາວພີ່ນ້ອງ ໃຫ້ລາວກິນເຂົ້າໜຽວເອົາອອໂຕ້. ນ້ອງບອນກໍຕາມໃນຄລິບເນາະພີ່ນ້ອງເນາະ ໄດ້ກະເພົາໄສ້ກອກ ໃສ່ໄກ່ ໄຂ່ດາວໄປກິນໂຮງຮຽນ. ກັບມາໂອນກໍມາປີ້ງເນື້ອໄກ່ພີ່ນ້ອງເອີຍ ໃຫ້ນ້ອງອອໂຕ້. ອອໂຕ້ກໍຊິແອບ ແອບແມ່ພີ່ນ້ອງ. ແມ່ນຫຍັງລູກ ແມ່ນຫຍັງ ແມ່ນຫຍັງ? ບັກຫຼ້າຫິວເຂົ້າບໍ່ນີ້ຫາ? ຫື? ເຈົ້າຫິວເຂົ້າບໍ່ລູກ? ບໍ່? ຫື? ໂອນກໍປ້ອນເຂົ້າອອໂຕ້ ປີ້ງໄກ່ສຸກແລ້ວກໍປ້ອນເຂົ້າລູກພີ່ນ້ອງ. ຖ້ວຍບ່ວງໂອນກໍລ້າງແລ້ວເດີ ຊິງໂອນກໍມ້ຽນແລ້ວ ປັດກວາດແລ້ວຮຽບຮ້ອຍເນາະເນາະ. ຍັງແຕ່ໃນຫ້ອງກັບທາງໃນຕົວເຮືອນຫັ້ນແຫຼະ. ຕົວນັ້ນກໍຄືໃຫ້ນ້ອງອອໂຕ້ລາວຫຼັບລາວນອນ ໂອນຈະໄດ້ເຮັດເດີພີ່ນ້ອງເດີ. ສະບາຍດີພີ່ນ້ອງ ໂອນກໍຍັງໃສ່ຊຸດນອນຢູ່ພີ່ນ້ອງເອີຍ ຍັງບໍ່ໄດ້ແລ້ວວຽກເດີພີ່ນ້ອງເດີ. ມາລູກມາ ແມ່ປ້ອນໄດ້ຈ້ະ ແມ່ປ້ອນມາ. ໂອ້ ນີ້ຫຼ້າເອົາກິນ ແມ່ເຮັດເປັນຄຳເປັນຄຳລູກເດີ. ໃສ່ເຂົ້າລູກ ໃສ່ເຂົ້າ ໃສ່ເຂົ້າໄວໆ ໃສ່ເຂົ້າໃນມືຫະ. ໂອ້ຍ ຮູ້ຈັກຄວາມແທ້ອັນນີ້ ມາຍັບປະມານຕັ້ງແຕ່ ໃສ່ເຂົ້າເດີບັກຫຼ້າ ໃສ່ເຂົ້າ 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 ເດີ ເຂົ້າໃນຈານນະ ໃສ່ເຂົ້ານີ້ ນີ້ເຂົ້ານີ້. ຕາກໍຊິແນມເບິ່ງເຕົາໄຟນຳເດີພີ່ນ້ອງ ຍັງປີ້ງຢູ່ປະມານນີ້ ໄວ້ປ້ອນລາວກັບເຂົ້າໜຽວພີ່ນ້ອງ. ໂອນຊິອອກໄປຂ້າງນອກພໍດີແຫຼະ ອອກໄປເອົາຢາໃຫ້ນ້ອງອັນບອນກິນເລີຍພີ່ນ້ອງເອີຍ ເພາະວ່າມື້ເຊົ້ານີ້ລືມຖືຢາ ລືມຖືຢາໄປ ໂອນກໍລືມພີ່ນ້ອງເອີຍ. ຮອດໂຮງຮຽນຊິຄິດພໍ້. ເອີ້ນຊິອອກໄປຂ້າງນອກ ອອກໄປຊື້ກະດາດທິດຊູແດ່ນີ້ ກະດາດທິດຊູກໍໝົດນີ້. ຄັນບໍ່ລືມໄດ໋ພີ່ນ້ອງເອີຍ ຕັ້ງແຕ່ວານນີ້ ໄປພັດໄປຊື້ສາຍສາກໂທລະສັບ ໄປຊື້ໝູບົດ ຊື້ອັນເນື້ອໄກ່ ຊື້ຫຍັງແດ່. ມື້ວານນີ້ໂອນຊື້ກະດູກຂ້າງແດ່ ກະດູກຂ້າງແບບໂອນປີ້ງກິນນີ້ແຫຼະພີ່ນ້ອງ. ແບບເຮົາເຮັດອ່ອມເຮັດແກງກໍໄດ້ ເຮົາຢາກປີ້ງກໍໄດ້ເນາະພີ່ນ້ອງເນາະ. ປ້າດ ພີ່ນ້ອງ ເຂົ້າຢາຍຢູ່ ກິນເຂົ້າໃສ່ລູກ ເອົາເຂົ້າໃສ່ ເອົາເຂົ້າໃສ່ ເຂົ້າເດ້. ເຂົ້າໃສ່ ເຂົ້າໃສ່ ເອີ. ມາແມ່ເອົານ້ຳໃຫ້ລູກເດີ ແມ່ເອົານ້ຳໃຫ້ກ່ອນ ແມ່ເອົານ້ຳໃຫ້ລູກຫຼານກ່ອນເດີ. ເອີ ແມ່ເອົານ້ຳໃຫ້. ເປັນຫວັດເປັນໄອນີ້ກໍເມື່ອຍພີ່ນ້ອງເອີຍ ເມື່ອຍ ກະຕົ້ນກະໂຕນີ້ກໍເຈັບ ຄືມີຄົນຕີແລະປວດຫັ້ນນະ. ເປັນຫວັດເປັນໄອ ໄອແທ້ໄອວ່າ ໄອ ໄອ ພີ່ນ້ອງເອີຍ. ກິນແຕ່ເຂົ້າລູກ ກິນແຕ່ເຂົ້າ. ເຮັດຄຳໃຫຍ່ພຸ້ນບໍ່ຈັກ. ໃສ່ເຂົ້າລູກເດີ ໃສ່ເຂົ້ານຳ ໃສ່ເຂົ້ານຳ. ໃສ່ເຂົ້ານຳ. ມື້ນີ້ວັນທີເທົ່າໃດວະ ມື້ນີ້ພີ່ນ້ອງ? 20 ບໍ່ ມື້ນີ້ ທີ 20. ມື້ນີ້ວັນທີ 20. 20 ບໍ່ ຫຼື 19 ວະ? ກິນແຕ່ເຂົ້າ ເບິ່ງເຂົ້າຢາຍຢູ່ນີ້ລູກ. ນ້ຳໃສ່ ກິນນ້ຳໃສ່ເດ້ ນ້ຳ ກິນນ້ຳໃສ່ ເອີ. ຄຳໃຫຍ່ໂພດ ຄຳນ້ອຍໆ ລົງເນາະ. ໃຫ້ເພິ່ນກິນເຂົ້າ ແລ້ວຢາກໃຫ້ເພິ່ນກິນຢາກໍມັນນີ້. ໄປສົ່ງນ້ອງບອນກໍ 7 ໂມງແລ້ວເນາະພີ່ນ້ອງ 7 ໂມງປາຍ ໄປສົ່ງອ້າຍກໍໄດ້. ເພາະວ່ານີ້ ທິດເມື່ອກີ້ຂາດໂຮງຮຽນເປັນທິດເລີຍ. ນີ້ກໍບໍ່ຢາກໃຫ້ໄປປານໃດເນາະພີ່ນ້ອງ ອຸ່ນກໍໄດ້ ເພາະຍັງເລີຍ ຍັງໄອ ຍັງໄອ ຍັງອັນນັ້ນຢູ່ ປະມານນີ້. ແບບຂາດໂຮງຮຽນຫຼາຍ ຫຼາຍໆ ຫຼາຍມື້ ເພື່ອໃຫ້ໄປຖືຢາໄປກິນນຳ ເພິ່ນລືມ ຈົນອ້ນຊິອອກໄປວຽກຢູ່. ໂອ້ຍ ກິນລູກກິນ. ເຂົ້າເພິ່ນກໍຢາຢູ່ນີ້ ໃສ່ເຂົ້າເດີ ເອົາໂຕປີດ. ເປັນກໍໄດ້ເຫັນອັນລູກເປັນຫັ້ນນະ ຄືອໍໂຕ້ນີ້ພີ່ນ້ອງ ເປັນຕາກໍເປັນສີລອຍໆຢູ່ ຄືວ່າເຮົາໃສ່ຕົວເອງເປັນລະ ປ້າ ພີ່ນ້ອງ ກະຕົ້ນກະໂຕຄືມີຄົນຕີ ຄືຊິຄຸນີ້ ເປັນຫຍັງຄືເດັກນ້ອຍນະ ແບບວ່າ ຫັ້ນ ບໍ່ເຮັດແມ່ ເຫັນກ້ອງບໍ່ເຮັດແນວນັ້ນ ບໍ່ເຮັດລູກ ບໍ່ເຮັດ ບໍ່ເຮັດ ບໍ່ເຮັດລູກເດີ ບໍ່ເຮັດ ກິນເຂົ້າ ກິນເຂົ້າ. ໃສ່ເຂົ້ານຳລູກ ໃສ່ເຂົ້ານຳ ເຮັດພຽງຫຼັບຫູຫຼັບຕາ ເຮັດອັນນີ້ ເຮັດນະ ບໍ່ເຮັດເດີ. ໂອເຄພີ່ນ້ອງ ຄລິບນີ້ກໍລາໄປກ່ອນເດີພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີພີ່ນ້ອງ.